ເອົາ ມື້ນີ້ຊິມາເບິ່ງສວນຜັກທີ່ນັກຮຽນປູກໄວ້ມື້ນັ້ນ ຊິເປັນຈັ່ງໃດພີ່ນ້ອງ ມາຕິດຕາມມາລຸ້ນນຳກັນເບິ່ງ ເພາະວ່າດຽວນີ້ມື້ນີ້ເປັນມື້ວັນພຸດ ນັກຮຽນກໍເຕະບານພຸດ ມາເບິ່ງສວນຜັກ ນີ້ເດີ ສວນຜັກທີ່ນັກຮຽນປູກໄວ້ ນຳພາກັນປູກມື້ນັ້ນ ນີ້ກໍເລີ່ມງາມ ນີ້ຂ້າງຫຼັງ ໂອ້ ສວນຕົວນັ້ນມັນຂະໜາດວ່າກໍບໍ່ທັນຫຼາຍ ຖ້າມື້ນີ້ໃຫ້ເດັກນ້ອຍຫາເອົາຝຸ່ນຂີ້ຄວາຍຂີ້ງົວ ນີ້ແບບຈະຜັກຈະເມັນ ເອົາມາແຕ່ເຮືອນພຸ້ນແຫຼະ ນີ້ກະດານເສື້ອຜ້າຫົ່ມລ້ວນໆ ຜ້າຫົ່ມແດງ ເດີພີ່ນ້ອງ ບໍ່ທັນໄດ້ໃຫຍ່ຊ້ຳ. ການປູກຜັກນີ້ ແຕ່ວ່າເຮົາບໍ່ມີຝຸ່ນອີ່ຫຍັງມາໃສ່ ເຮົາຈະບົ່ມ ນີ້ບົ່ມນ້ຳ ຈະບົ່ມໃບຫຍ້າ ຫຍ້າເພີ້ນ ບ້ານເຮົາເອີ້ນວ່າຫຍ້າເພີ້ນ ບົ່ມໄວ້ເພື່ອຫຼັງຈາກນັ້ນໃຫ້ເດັກນ້ອຍເອົານ້ຳຕົວນີ້ແຫຼະມາຫົດ ຫົດເພື່ອໃຫ້ຜັກເຮົາໃຫຍ່ ເພາະເຮົາເອີ້ນອັນນີ້ແຫຼະຝຸ່ນຊີວະພາບ ໂດຍເອົາໃບຫຍ້າເພີ້ນ ຫຼືພື້ນບ້ານເອີ້ນວ່າຫຍ້າຄຸມເຮັງ ແຊ່ໄວ້ ໝັກໄວ້ຢູ່ນີ້ ໝັກໃຫ້ມັນເນົ່າ ແລ້ວມັນຈັ່ງຈະມາຫົດ. ວັນນີ້ເຮົາກໍຈູດເອົາ ເອົາຂີ້ແກບມາຈູດໃສ່ ຈູດແລ້ວເຮົາກໍມາປູກ ຜັກມັນເລີ່ມໃຫຍ່ແລ້ວ ມື້ແລງນີ້ພາເດັກນ້ອຍມາຈີມ ຈີມຜັກນີ້ ຂອງຜັກນີ້ເຮົາປູກໄດ້ປະມານທິດປາຍແລ້ວ ເບິ່ງນີ້ໄດ້ 2 ທິດແລ້ວ ນີ້ປີນີ້ມັນເລີ່ມຂຽວແລ້ວ ຂຽວປະມານສ່ຳນີ້ເດ້ ນີ້ຜົນງານຂອງເດັກນ້ອຍ ນີ້ຊົມເຊີຍເດ້ເດັກນ້ອຍນີ້ ຍ້ອນການນຳພາ ຍ້ອນການສິດສອນຂອງຄູນີ້ເດ້ ຜັກຢູ່ນີ້ ແຖວນີ້ຜັກກາດຂຽວ ຫຼື ຜັກກາດບົວ ນີ້ກໍຜັກຫົ່ມເນາະ ນີ້ລະບົບການໂຕ່ງນ້ຳຢູ່ນີ້ກໍແມ່ນໂຕ່ງແບບນີ້ ໂຕ່ງໄວ້ ເຮັດເປັນອ່າງໄວ້ຢູ່ໂຮງຮຽນ ແຕ່ໂຮງຮຽນອື່ນບໍ່ຮູ້ດອກ ວ່າແຕ່ກ່ອນເອີ້ນວ່າໂຄງການເພິ່ນສະໜອງໃຫ້ມີທໍ່ ເບິ່ງທໍ່ເພິ່ນຫັ້ນໝັກຝຸ່ນຊີວະພາບ ຫຼື ເອີ້ນວ່າໃບໄມ້ ຖ່າຍໃຫ້ນ້ອງເບິ່ງ ເຮົາບໍ່ມີຫຍັງຖ່າຍ ຝາກ FC ທັງຫຼາຍ ທັງພາຍໃນຕ່າງປະເທດ ມາເບິ່ງຢູ່ບ້ານນອກບ້ານນາ ສວນຜັກໃນສວນຄົວນີ້ເດີ ຜັກສວນຄົວ ນີ້ປະມານນີ້ ອ່າງນ້ຳ ອັນອ່າງນ້ຳສູງໆ ອັນອ່າງນ້ຳຢູ່ໂຮງຮຽນ ບໍ່ຈະເອົານ້ຳຕົວນັ້ນມາຫົດ ນ້ຳນີ້ຕະຫຼອດປີເລີຍ ບໍ່ຂາດເດ້ ນ້ຳຢູ່ໂຮງຮຽນ ສົມບູນແບບໃນການປູກຜັກ ແຕ່ເສຍດາຍຂະໜາດຜັກເຮົາໄດ້ແຕ່ ນີ້ ໜຶ່ງ ສອງ ສາມ ສີ່ຂະໜາດ ຂະໜາດທີຫ້າຢູ່ບ່ອນປຸ໋ຍໝັກຕົວນັ້ນ ປຸ໋ຍຊີວະພາບ ໝັກປຸ໋ຍຊີວະພາບ ເອີ້ນວ່າໃບໄມ້. ເອົາ ມີຫຍັງກໍຝາກພີ່ຝາກນ້ອງເປັນກຳລັງໃຈໃຫ້ກັນແດ່.